ນີ້ແມ່ນສົ້ງໝົດ. ສົ້ງນີ້ກໍແມ່ນສົ້ງທີ່ອ້າຍຕູນໃຫ້ຄືກັນໝົດນີ້ ອ້າຍຕູນຊື້ໃຫ້. ສະບາຍດີເດີ. ສະບາຍດີ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍຢູ່. ໂດຍ ສູ້ໆເດີ. ໂດຍ ໂດຍ. ຄືບໍ່ເຫັນອ້າຍຕູນເພິ່ນ? ເອົາ ບໍ່ໄດ້ໂທຫາກັນບໍ່? ເພິ່ນວ່າຊິລົງໄປພຸ້ນ ຊິໄປຊວນເຈົ້າລົງໄປ ລົງໄປເຮືອນນ້ອງລອຍ. ບາງທີອ້າຍເພິ່ນຢູ່ເຮືອນ. ຊິແມ່ນ ດຽວຍ່າງມາ ຂີ່ລົດຈັກ ຂີ່ລົດຈັກ. ມາຕົ້ນເດີ. ມາແຕ່ດົນແລ້ວ. ມາແຕ່ດົນແລ້ວ. ເປັນຈັ່ງໃດ ສະບາຍດີເດີ. ໂດຍ. ມາດົນແລ້ວຫວາ? ມາດົນແລ້ວ ແຕ່ວ່າໄປທັກທາຍຊ່າງເພິ່ນ. ອໍ ທັກທາຍຊ່າງ. ອ້າວ ກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel. ມາເປີດເພງເດີ. ມື້ນີ້ນ້ອງກະຍັງຢູ່ບ້ານ ຈັກໜ້ອຍກໍຄິດວ່າຊິໄປຫາອ້າຍຕູນເພິ່ນ ໄປເບິ່ງການສ້າງເຮືອນໃໝ່ຂອງພວກເຮົານີ້ແຫຼະ ຂອງນ້ອງ ແລ້ວກໍກັບອ້າຍຕູນ. ແຕ່ວ່າຕອນນີ້ນ້ອງກໍຍັງຄາຊິຊັກເຄື່ອງ ນ້ອງຫາກະອາບນ້ຳແລ້ວ ແລ້ວກໍຍັງຊິຊັກເຄື່ອງ. ເດີກ້ອງເດີ ຖ່າຍໃຫ້ເບິ່ງບັນຍາກາດການຊັກເຄື່ອງ. ປ້າດ ແດດອອກມື້ນີ້. ນ້ຳຢານີ້ກະຊັກແລ້ວ ແຕ່ວ່າຍັງບໍ່ເບິດ. ອັນນີ້ກະຊິມາເອົາຕາກເຄື່ອງທີ່ແຫ້ງແລ້ວ. ດຽວຊິຫາຕັ້ງກ້ອງກ່ອນ. ເດີ ໄດ້ເດີ. ເດັນເອີຍ ເດັນ ຢ່າລືມກອບເດີດຸອະ MP ຈິນຍາ ຫຼິ້ນໃນໂທລະສັບ ຢ່າລືມກອບ ເຢ້. ຢ່າລືມກອບເດີດຸ MP ຈິນຍາ. ໂດຍ ໂດຍ ຈັດ. ອັນນີ້ເສື້ອ ອັນນີ້ກະເສື້ອທີ່ນ້າບ່າວຕຽງ ແລ້ວກະທີມງານມາແຈກຢູ່ບ້ານຂອງນ້ອງເອງ ແລ້ວກະນ້ອງກະໄດ້ເລືອກເສື້ອໂຕນີ້. ຕອນນັ້ນກະໄດ້ເລືອກຢູ່ສາມສີ່ໂຕ. ເລືອກຢູ່ກາງບ້ານ. ເສື້ອແມ່. ນີ້ແມ່ນເສື້ອແມ່ ເສື້ອຄຸນແມ່. ນີ້ແມ່ນເສື້ອທີ່ອ້າຍຕູນໃຫ້ ເສື້ອທີ່ອ້າຍຕູນໃຫ້ ແລ້ວກະເສື້ອທີ່ນ້ອງໄປເງາະອ້າຍຕູນນັ້ນເອງ ຄືເສື້ອ ໃສ່ເສື້ອໂຕນີ້ຕອນນັ້ນ. ຄິດເຫັນພາບຕອນນັ້ນ ເບິ່ງເສື້ອນີ້ແລ້ວກະເຫັນພາບຕອນນັ້ນ ຕອນໄປເງາະອ້າຍຕູນເພິ່ນ. ເສື້ອນີ້ກະເສື້ອເພິ່ນມາແຈກຢູ່ບ້ານຄືກັນ ແຕ່ວ່ານ້ອງໄດ້ເອົາໄປເສື້ອນີ້. ເພິ່ນມາແຈກຢູ່ບ້ານນີ້ແຫຼະ. ມັນຍອງເບິດເດີ. ອັນນີ້ກະເສື້ອອ້າຍຕູນຄືກັນ ເສື້ອອ້າຍຕູນນຳນ້ອງຢູ່. ນີ້ ອັນນີ້ເປັນເສື້ອແລກເລີຍຂອງອ້າຍຕູນເພິ່ນ ແບບເສື້ອແລກ ແບບເສື້ອທີ່ເພິ່ນໃສ່ແລ້ວ ແຕ່ວ່ານ້ອງຂໍໃສ່ນີ້ແຫຼະ. ບໍ່ໄດ້ລ້າງ ບໍ່ໄດ້ລ້າງ. ຈັກໜ້ອຍຊິເປື້ອນເດີ. ລືມ ລືມ. ນີ້ແມ່ນສົ້ງໝົດ ສົ້ງນີ້ກະແມ່ນສົ້ງທີ່ອ້າຍຕູນໃຫ້ຄືກັນໝົດ ອ້າຍຕູນຊື້ໃຫ້. ເສື້ອນີ້ກະເສື້ອທີ່ນ້າບ່າວຕຽງທອງຊື້ໃຫ້ ຊື້ຊອງກັບນ້ອງອຳພອນ ຊື້ແບບຊື້ສີດຽວກັນເລີຍ ຕອນທີ່ຈະຫຼິ້ນກິລາ. ເບິດແລ້ວ. ສັບໃໝ່ເດີ. ປ່ອຍນ້ຳໃສ່ ສະບາຍດີເດີ. ອາຍກ້ອງຂະໜາດ. ເບິ່ງໃນຫ້ອງນ້ຳ. ໂອ້ ອັນນັ້ນແມ່ນນ້ອງແຊ່ກາເຟ ກາເຟທີ່ນ້ອງຫາແລ້ວມື້ນັ້ນ ແຕ່ວ່ານ້ອງລືມຂາຍ ກໍເລີຍແບບມັນເປັນໝີ່ອັນນັ້ນ ກໍເລີຍລ້າງອອກ ແລ້ວກໍຈັກໜ້ອຍນ້ອງກໍຊິໄປຂາຍໃໝ່. ສະບູຫຼາຍແທ້. ຕັ້ງກ້ອງ. ເປື້ອນໄວ້ອີ່ຫຼີຕູ້ຊັກຜ້ານີ້ ຫາກະເຊັດມື້ວານນີ້ ເປື້ອນອີກ ເຊັດໃໝ່ອີກ. ເບິ່ງຄວາມເປື້ອນ ເພາະວ່າຊ່ວງນີ້ກໍບໍ່ໄດ້ຝົນຕົກ ກໍເລີຍຂີ້ໄງ່ຂີ້ຝຸ່ນນີ້ແຫຼະ ພັດມາຕິດຢູ່ນີ້. ສະອາດແລ້ວ. ສະບູຫຼາຍ. ດຽວນ້ອງຈະຢຸດກ່ອນເດີ ແລ້ວກໍຊິຖ່າຍເປັນໄລຍະໄລຍະເອົາ. ເອົາ ໃນລະຫວ່າງທີ່ຕູ້ຊັກຜ້າກຳລັງປັ່ນເຄື່ອງ ແລ້ວກໍນ້ອງກໍຊິເອົາກາເຟນີ້ອອກແຕ່ກະຊາມ ແລ້ວກໍຊິມາຍັດໃສ່ກະສອບ ແລ້ວກໍຊິມາຕາກໄວ້ຢູ່ບ່ອນນີ້ ຊິຕາກໄວ້ຢູ່ບ່ອນທີ່ມີແດດ ແລ້ວກໍໃຫ້ນ້ຳມັນເປັນຍ້ອຍອອກມາ ແລ້ວກໍຈັກໜ້ອຍກໍຊິໄປຂາຍ. ບໍ່ຮູ້ວ່າຊິໄດ້ເທົ່າໃດນີ້. ມາຕັ້ງກ້ອງເດີ. ເຟເຮຍເດ້. ຍາກເດ້ ມີໃຜຈັບກ້ອງໃຫ້ນີ້. ບອນເອີຍ ຖ້າເບິ່ງ. ອ້າວ ເປີດພາບມາກະທີ່ບ້ານໃໝ່ ກໍຄືທີ່ບ້ານຫ້ວຍດຳ ບ້ານອ້າຍຕູນເອງ ມາຕັດພາບທີ່ບ້ານ ແລ້ວກະບໍ່ເຫັນອ້າຍຕູນເພິ່ນ ນ້ອງກະຊິໄປທັກທາຍອ້າຍຊ່າງເພິ່ນກ່ອນ. ສະບາຍດີເດີ. ສະບາຍດີ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍຢູ່. ໂດຍ ສູ້ໆເດີ. ໂດຍ ໂດຍ. ຄືບໍ່ເຫັນອ້າຍຕູນເພິ່ນ? ເອົາ ບໍ່ໄດ້ໂທຫາກັນບໍ່? ເພິ່ນວ່າຊິລົງໄປພຸ້ນ ຊິໄປຊວນເຈົ້າລົງໄປ ລົງໄປເຮືອນນ້ອງລອຍ. ບາງທີອ້າຍເພິ່ນຢູ່ເຮືອນ. ຊິແມ່ນ ຈະຍ່າງມາ ຂີ່ລົດຈັກ ຂີ່ລົດຈັກ. ປະຢູ່ໃສລົດ? ຂີ່ລົດຈັກມາ. ເພິ່ນວ່າຊິຊວນເຈົ້າລົງໄປນຳກັນ ອັນ ໄປເຮືອນນ້ອງລອຍ. ຈັກໜ້ອຍເບິ່ງ ກ້ອນຫີນເນາະ. ຫີນ ນ້ອຍໆ ແທ້ແນ່ຕິ ມັນຍໍງ່າຍ ມັນຫີນໃຫຍ່. ເຈີຫີນໃຫຍ່ຢູ່ຫັ້ນ ກໍຫີນໃຫຍ່. ນ້ອງໄປກ່ອນເດີ. ຈ້າ ຈ້າ ຈ້າ. ຊິໄປຫາອ້າຍຕູນເພິ່ນ. ໄປ ໄປ. ໂດຍ. ວ້າດ ກ້ອນຫີນ ກ້ອນຫີນໃຫຍ່. ຈະອອກໄດ້ຈັກບໍ່ ດີເນາະ. ຕົ້ນເດ້ ຕົ້ນ ພວກອ້າຍສ້າງເດ້ ກ້ອນຫີນ ມີແຕ່ວ່າກ້ອນຫີນເບິດ. ຊິໄປຫາອ້າຍຕູນເພິ່ນ ບາງທີກະອ້າຍຕູນເພິ່ນຍັງຢູ່ເຮືອນ. ມື້ນີ້ແດດອອກຂະໜາດ. ມື້ວານນີ້ນ້ອງກະບໍ່ໄດ້ໄປອັບເດດ ແລ້ວກະບໍ່ໄດ້ໄປເບິ່ງ ວ່ານ້ອງກະຄາແດ່ ໄປວັດ ໄປອາບນ້ຳລົດ ໄປເອົາບຸນນີ້ແຫຼະ. ພໍດີມື້ວານນີ້ເປັນວັນອັງຄານ. ງຽບ. ບໍ່ໄດ້ມາສອງມື້ເປັນຈັ່ງຊີ້ເລີຍ. ຖົມໝົດດິນຢູ່ນີ້. ນີ້ແມ່ນເຂົາເຈາະນ້ຳ. ເຂົາຊິເຮັດເຮືອນບໍ່? ປາດ ງຽບ ງຽບ ແຕ່ວ່າລົດອ້າຍເພິ່ນຍ່າງ. ອາຕູນຍັງຢູ່ບໍ່? ອາຕູນຢູ່ບໍ່? ເອົ້າ ມາຕອນເດີ ມາແຕ່ດົນແລ້ວ ມາແຕ່ດົນແລ້ວ. ເປັນຈັ່ງໃດ? ສະບາຍດີເດີ. ໂດຍ. ມາດົນແລ້ວຫວາ? ມາດົນແລ້ວ ແຕ່ວ່າໄປທັກທາຍຊ່າງເພິ່ນ. ອໍ ທັກທາຍຊ່າງ. ໂດຍ. ກໍເລີຍມາຫາອ້າຍ. ໂດຍ. ພໍດີບ່າວຕູນໄດ້ໂທຫານ້ອງບອງເພິ່ນວ່າ ໃຫ້ມາຫາແດ່ຢູ່ເຮືອນວ່າຊັ້ນ ວ່າຊິໄປພຸ້ນແຫຼະ ໄປຫານ້ອງລອຍມື້ນີ້. ພ້ອມບໍ່? ພ້ອມ. ໄປ ຂຶ້ນເທິງເຮືອນບໍ່? ໄປຫຼິ້ນເທິງເຮືອນກ່ອນ ເມື່ອຍ ຮ້ອນເດ້ ຮ້ອນ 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 ໄປຫຼິ້ນເທິງເຮືອນ. ໂດຍ. ນີ້ ໄປຫຼິ້ນເທິງເຮືອນກ່ອນ. ໂອເຄ ສຳລັບຄລິບນີ້ ແລ້ວກະບໍ່ມີຫຍັງຫຼາຍ ມີແຕ່ວ່າ ນ້ອງກະຊັກເຄື່ອງແລ້ວ ແລ້ວກະໄປຫາອ້າຍຕູນເພິ່ນ ແລ້ວກະ ນ້ອງລະກະຊິຂໍຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ.